ໄດ້ຫຼາຍເຕີບນີ້. ຊິອັນນີ້ກຽມປອກໜໍ່ໄມ້ທຸກຄົນ. ຊິໄດ້ອັນນີ້ຕຳເຂົ້າເບືອກ່ອນ. ອັນນີ້ແມ່ນໃບຢານາງທຸກຄົນ. ດຽວບ່າວສີກະຊິໄດ້ອັນນີ້ ໄປຫັ້ນ ອັນນີ້ໜໍ່ໄມ້ກ່ອນເນາະ. ຫາແຖວນີ້ກ່ອນທຸກຄົນ ນີ້ ແຖວຂ້າງອັນນີ້ກ່ອນ ໃຫ້ນີ້. ໂອ້ ປາດ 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 ໂທ້ ທຸກຄົນ ເຫັນບໍ່ ໜໍ່ໄມ້. ໂອ້ ວ່າແລ້ວ ນີ້ເຫັນບໍ່. ອຸ້ຍ ໂອ້ ໜໍ່ໄມ້ທຸກຄົນເອີຍ ນີ້ ພຸ້ນ. ໂອ້ ໝູ່ນັ້ນກໍຫຼາຍອີກ ອັນເດ້ ມີອີກ. ໂອ້ ເປັນຕາສະອອນນີ້ ນີ້ ໜໍ່ໄມ້ ພີ່ນ້ອງເອີຍ. ປາດໂທ້ ນີ້ທຸກຄົນ ໜໍ່ໄມ້. ໂອ້ ຖືກດິນເນາະ ນີ້ເຫັນບໍ່. ໂອ້ ກໍດຽວເດ້ນີ້ ເຫັນບໍ່ ນີ້. ໂອ້ ຫາກໍໄດ້ພໍ້ນີ້ ໜໍ່ໄມ້ທຸກຄົນນະ ແນ່ ໂທ້ ໜໍ່ໄມ້ ໜໍ່ໄມ້ທຸກຄົນ ບໍ່ ນີ້ ໂອ້ ໝານໆ ນີ້ ໂທ້ ໂອ້ ນີ້ ນີ້ ສີ່ໜໍ່ທຸກຄົນ. ໂອ້ ເບິ່ງ ໜັກສະພາບທຸກຄົນເອີຍ ພຸ້ນ ກວ່າຊິຫາທົ່ວນີ້ນີ້. ໂອ້ໂຫ ອາກາດໂຄດຮ້ອນເລີຍ ແດດ ແດດທຸກຄົນເອີຍ. ຫາແຖວນີ້ກ່ອນນີ້ ແຖວເທິງກ່ອນ ເຂດເທິງເນາະ ແລ້ວກະລົງໄປຮອດພຸ້ນເລີຍ ພຸ້ນ. ອັນນີ້ຈຸດໝາຍ ທົ່ງຍອດບົນພຸ້ນ ຍັງໄກທຸກຄົນ. ໂອ້ ໂອ້ ໜໍ່ນີ້ຄັກເນາະ ນີ້ ເຂົາວ່າເຫຼືອງຄັກເຫຼືອງແນ່ນີ້ ນີ້ ນີ້ ສອງໜໍ່ນີ້ ໜໍ່ໂຕນີ້ກັບນີ້ ມັນຖືກແດດບໍ່ ເຂົາວ່າເຫຼືອງຫັ້ນນະ. ເຫັນບໍ່ ໜໍ່ເຫຼືອງ. ໂອ້ ໝານໆ ຫຼາຍໜໍ່ໄມ້ນີ້ ຍັງບໍ່ມີຜູ້ໃດຫາເນາະ. ນີ້ ພວກມັນນີ້ ພວກກຳລັງອອກທຸກຄົນນະ ເຫັນບໍ່ ນີ້ໜໍ່ບັກໃຫຍ່ນີ້. ເພາະວ່າເຂົາເຈົ້າໄດ້ອັນນີ້ ຈູດໄຮ່ໃໝ່ໆນີ້ ປະມານ ຕາມເບິ່ງນີ້ ກຳລັງອາທິດປາຍນີ້ແຫຼະເດ້ ໜໍ່ໄມ້ຫຼາຍແລ້ວທຸກຄົນ. ນີ້ ນີ້ ໂອ້ ແມງບໍ່ກິນອັນນີ້ນີ້. ໂອ້ ໜໍ່ໃຫຍ່ນີ້ ໂອ້ ໝານໆຢູ່ ນີ້ ຫຼາຍເຕີບນີ້. ໂອ້ ຫາກໍໄດ້ເກັບເທື່ອນີ້ ໄດ້ກຳໜຶ່ງແລ້ວນີ້ເດ້. ໂອ້ ຄັກໆ ພຸ້ນເດ້ ຍັງໆຢູ່ ອັນນີ້ ໜໍ່ໄມ້ນີ້ເດ້. ໂອ້ ຍັງອີກປະມານອາທິດໜຶ່ງນີ້ ປິດຈາກອັນນີ້ ຫຼັງຈາກເຂົາຈູດແລ້ວເນາະ ປະມານຍັງອີກອາທິດໜຶ່ງນີ້ ໜໍ່ໄມ້ນີ້ຫຼາຍແລ້ວ ມັນອອກນະ ເດ້. ປາໂທ້ ເກັບໜໍ່ໄມ້ທຸກຄົນເອີຍ. ປາໂທ້ ອອກມາແຕ່ 9 ໂມງ 10 ໂມງເນາະ ຕອນນີ້ກະ 11 ໂມງທຸກຄົນ ກວ່າຊິຮອດອັນນີ້ ນີ້ ຕອນນີ້ກະມາຮອດແລ້ວທຸກຄົນ ມາຮອດທົ່ງຍອດບົນທຸກຄົນເນາະ ເຂດປ່າເຂດນີ້ແມ່ນທົ່ງຍອດບົນເບິດທຸກຄົນເນາະ. ຫຼັງຈາກເຮົາຜ່ານໄປແຖວເຂດປ່າ ກໍໄຟປ່າທຸກຄົນ ແຕ່ວ່າຕອນນີ້ມັນເປັນທົ່ງເດ້ທຸກຄົນເອີຍເນາະ ມັນເປັນທົ່ງເລີຍທຸກຄົນ ນີ້ເຫັນບໍ່? ຕອນນີ້ກໍມາຮອດອັນນີ້ທົ່ງຍອດບົນແລ້ວທຸກຄົນເນາະ ຍັງບໍ່ທັນມີຄົນມາເກັບທຸກຄົນ. ນີ້ເຫັນບໍ່? ກຳລັງອັນນີ້ຈຸ້ມໆ ພຸ້ນເດ້ ພຸ້ນເດ້ທຸກຄົນ. ດຽວເຮົາອັນນີ້ຊິເກັບຍອດບົນໃຫ້ເບິ່ງທຸກຄົນເນາະ. ໄປທຸກຄົນ ຕິດຕາມຮັບຊົມເບິ່ງນຳກັນທຸກຄົນ. ນີ້ເປັນອັນນີ້ເດ້ ກວ້າງ ເຂດອັນນີ້ ທົ່ງຍອດບົນ ເຂົາເອີ້ນທາງບ້ານເຮົາເນາະ ເປັນອັນນີ້ໄດ໋ ເປັນທົ່ງເລີຍ ແບບເປັນເຮັກຕາເລີຍທຸກຄົນເນາະ 3-4 ເຮັກຕາ ເພາະມັນກວ້າງນີ້. ຫາຍາມໃດ ມື້ໜຶ່ງເຮົາເລາະຫາເກັບບໍ່ເບິດດອກທຸກຄົນເອີຍ ຫຼາຍທີ່ສຸດເນາະ. ບາງທີນີ້ບ່າວຊີເຄີຍໄປນີ້ ໄປຈົນວ່າບໍ່ທົ່ວນະທຸກຄົນ ເພາະວ່າມັນກວ້າງນະ ເຂດປ່າອັນນີ້ແຖວນີ້ເນາະ. ໄປຕິດຕາມເບິ່ງນຳກັນທຸກຄົນ ຊິເກັບຍອດບົນເນາະ ເອົາຍອດບົນກ່ອນ. ໂອ້ ຍອດບົນອັນນີ້ ມາພໍ້ກົກທຳອິດເດ້ນີ້ ນີ້. ໂອ້ ກຳລັງຈຸ້ມໆ ທຸກຄົນເອີຍເນາະ. ນີ້ ດຽວຊິນີ້ກ່ອນ ເກັບໃຫ້ເບິ່ງ. ຍອດບົນທຸກຄົນ ນີ້ ອາກາດໂຄດຮ້ອນເລີຍ. ຍອດບົນ ຍອດບົນທຸກຄົນນີ້ ຍອດນີ້ ແຕ່ຍອດງາມໆ ນີ້ ພວມກຳລັງເກີດນີ້ ກຳລັງອອກເນາະ. ໂອ້ ເປັນຕາສະອອນຂະໜາດນີ້ ເປັນຕາສະອອນເດ້ນີ້ ດອກນີ້. ອັນນີ້ພວມອອກ ພວມເກີດນີ້ ໂອ້ ກຳລັງຈຸ້ມໆ ເລີຍທຸກຄົນເອີຍນີ້ ງາມໆ ຍອດບົນທຸກຄົນ. ຍອດນີ້ງາມຄັກ ຕາສະອອນເດ້. ໂອ້ ໂທ້ ຫຼາຍຂະໜາດ ພວມອັນນີ້ເນາະ ພວມອອກເນາະ ພວມເກີດໃໝ່ໆ ນີ້. ຍອດນີ້ງາມໆ ບໍ່ທັນມີ ອັນນີ້ມີຄົນມາຫານີ້ ຄິດວ່າມີຄົນອັນນີ້ຫາເກັບແລ້ວເນາະ. ແຕ່ວ່ານີ້ຍັງນີ້ທຸກຄົນ ອັນນີ້ ໂອ້ ສະອອນ ສະອອນ ພຸ້ນຫຼາຍເຂດນັ້ນເດ້ທຸກຄົນເອີຍ. ໂອ້ ນີ້ ພຸ້ນ ມີແຕ່ຍອດງາມໆ ເຫັນບໍ່ ຂຽວໆ ຫັ້ນນະ. ນີ້ຍອດຂຽວໆ ເນາະ ງາມນີ້ ພຸ້ນ ຍອດບົນທຸກຄົນເອີຍ ເປັນຕາສະອອນ ພວມມັນຫຼາຍນີ້. ອ້າໂທ້ ປາໂທ້ ນີ້ຍອດນີ້ມັນແຕ່ຂຽວໆ ກຳລັງເກີດໃໝ່ໆ ເນາະ. ນີ້ພວມເກີດໃໝ່ໆ. ປາໂທ້ ເປັນຕາສະອອນຍອດບົນທຸກຄົນ. ໂອ້ ກຳລັງຈຸ້ມໆ ນີ້ ດອກງາມໆ ທຸກຄົນເອີຍ ເຫັນບໍ່ ນີ້ ເປັນຕາສະອອນເດ້ນີ້. ພຸ້ນ ມີແຕ່ຍອດບົນທັງນັ້ນທຸກຄົນເອີຍ ເຫັນບໍ່? ຕາສະອອນເດ້ ຍອດງາມໆ ທຸກຄົນ ນີ້ເນາະ. ພຸ້ນ ໂອ້ ບັກຫຼາຍໆ ທຸກຄົນເອີຍ. ໄປທຸກຄົນ ເກັບຍອດບົນກັນ ເກັບຍອດບົນ ຍອດບົນ. ເປັນຕາສະອອນວ່າແລ້ວ ບ້ານເຮົານີ້ບໍ່ອຶດແນວກິນທຸກຄົນ ເກັບຜັກຫຍ້ານາງ ຕາມປ່າຕາມດົງນີ້ແຫຼະ. ແຕ່ຕອນນີ້ຂ້ອຍສອນຍອດບົນນີ້ແຫຼະທຸກຄົນ ແຕ່ຍອດງາມໆເນາະ. ໂທ້ ນີ້ ຍອດງາມໆນີ້. ໂອ້ ນີ້ ປາໂທ້ ທຸກຄົນເອີຍ ໄດ້ກຳໜຶ່ງແລ້ວນີ້. ກຳລັງໄດ້ກຳໜຶ່ງ ນີ້ ມີໜໍ່ໄມ້ພ້ອມ. ວ້າວ ທຸກຄົນ ນີ້ ເກັບມາໄດ້ຫຼາຍແລ້ວນີ້ ຍອດບົນ ທຸກຄົນເອີຍ. ນີ້ ບອກເລີຍວ່າຢູ່ບ້ານເຮົານີ້ໂຄດຫຼາຍເລີຍ ຍອດບົນ ແລ້ວກະໜໍ່ໄມ້ນີ້ ນີ້ ຢູ່ໃນນີ້ໜໍ່ໄມ້ ທຸກຄົນເອີຍ. ວ້າໂທ້ ພໍດີ ອາຫານແລງມື້ນີ້ ແກງໜໍ່ໄມ້ໃສ່ຍອດບົນ ແຊບໆ ມື້ນີ້ ທຸກຄົນເອີຍເນາະ. ວ້າວ ໝານໆໆ ທຸກຄົນ ນີ້ ເຄິ່ງກະຕ່ານີ້ ເກັບມາຜູ້ດຽວນີ້ ບໍ່ມີທີມງານມານຳເນາະ ບໍ່ມີທີມງານໄປນຳ ກະໄປຜູ້ດຽວນີ້ແຫຼະ ທຸກຄົນເອີຍ. ນີ້ເນາະ ກະກຽມຊິອອກເມືອແລ້ວ ທຸກຄົນເນາະ. ນີ້ ປາດໂທ້ ສະອອນ ບອກເລີຍວ່າທາງບ້ານເຮົານີ້ ຍອດບົນໂຄດຫຼາຍ ແລ້ວກະໜໍ່ໄມ້ເນາະ. ນີ້ ເຮົາກະມາຮອດ ທຸກຄົນເອີຍ. ນີ້ ມາອັນນີ້ ແຕ່ຫາໜໍ່ໄມ້ກັບອັນນີ້ ຍອດບົນ ເກັບຍອດບົນນະ ໄດ້ບໍ່ຫຼາຍ ທຸກຄົນເອີຍ. ນີ້ ກະຊິໄດ້ເຮັດຢູ່ເຮັດກິນອີກມື້ນີ້ ແກງໜໍ່ໄມ້ໃສ່ຍອດບົນນີ້ ທຸກຄົນເອີຍ. ນີ້ ອໍ ໂທ້ ທຸກຄົນ ໄດ້ຫຼາຍເຕີບນີ້. ນີ້ ໜໍ່ໄມ້ອີກພ້ອມ. ນີ້ ຊິໄດ້ປອກໜໍ່ໄມ້ມື້ນີ້ ເຮັດຢູ່ເຮັດກິນ ແກງໜໍ່ໄມ້ໃສ່ຍອດບົນແຊບໆ. ມາທຸກຄົນເນາະ ຫຼັງຈາກເຮົາມາຫາໜໍ່ໄມ້ເນາະ ແລ້ວກະໄດ້ເກັບອັນນີ້ຍອດບົນ ແລ້ວກະມື້ນີ້ກະຊິອັນນີ້ກຽມປອກໜໍ່ໄມ້ທຸກຄົນ ກະຊິໄດ້ເຮັດຢູ່ເຮັດກິນມື້ນີ້ເນາະ ປອກໜໍ່ໄມ້. ໜໍ່ໄມ້ນີ້ແມ່ນອັນນີ້ ໜໍ່ໄມ້ໄຜ່ປ່າທຸກຄົນ. ນີ້ ຍອດບົນກະໄດ້ຫຼາຍເຕີບ. ນີ້ຊິໄດ້ອັນນີ້ຕຳເຂົ້າເບືອກ່ອນທຸກຄົນ ຕຳເຂົ້າເບືອເນາະ ເພາະວ່າເຮົາຊິເຮັດແກງມື້ນີ້ ແກງໜໍ່ໄມ້ໃສ່ເຂົ້າເບືອ ແລ້ວກໍໄດ້ໃສ່ອີ່ຫຍັງເນາະ ຍອດບ່ອນ ນີ້ ອັນນີ້ແມ່ນໃບຢານາງທຸກຄົນ ໃບຢານາງ ກໍຊິໄດ້ຕຳ ຕຳເຂົ້າກັນກັບໃບຢານາງ ແລ້ວກໍ ນີ້ ຫຼັງຈາກເຮົາຕົ້ມແລ້ວແລ້ວ ກໍຊິໄດ້ໃສ່ນ້ຳ ນ້ຳນີ້ແຫຼະ ນີ້ ໂຕ ວິທີເຮັດຢູ່ເຮັດກິນທຸກຄົນເອີຍເນາະ ວິທີອັນນີ້ອີສານບ້ານເຮົາ ກໍຄືເຮັດຢູ່ເຮັດກິນນີ້ແຫຼະພີ່ນ້ອງ. ຕອນນີ້ກໍເຮົາກໍອັນນີ້ຫາຢູ່ແລ້ວກໍເຮັດກິນກໍແລ້ວໆທຸກຄົນເນາະ. ກໍພີ່ນ້ອງທາງໃດທີ່ເຂົ້າມາຮັບຊົມເນາະ ກໍຢ່າລືມກົດໄລກົດແຊ ກົດຕິດຕາມເດີພີ່ນ້ອງ ເພື່ອເປັນກຳລັງໃຈເນາະ. ເອົາ ສຳລັບຄລິບນີ້ເນາະ ບ່າວຊີກໍໄດ້ອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງເນາະ. ກໍຊິໄດ້ປິດຄລິບເນາະ ແລ້ວກໍບ່າວຊີກໍຂອບອົກຂອບໃຈຫຼາຍເດີພີ່ນ້ອງເນາະ ທີ່ເຂົ້າມາຕິດຕາມ ແລະ ມາກົດໄລກົດແຊເນາະ ທີ່ໃຫ້ກຳລັງໃຈເນາະ. ບ່າວຊີກໍຂອບໃຈ ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປເນາະ.